ວິທີການຂຶ້ນບິນຢູ່ໃນລະບົບແພນເຄກເນາະ, ຫຼັງຈາກທີ່ເຮົາປິດການຂາຍໄດ້ແລ້ວເນາະ, ເຮົາຢາກຂຶ້ນບິນຢູ່ໃນລະບົບເນາະ, ເຮົາມາຂຶ້ນກັນບາດນີ້ເນາະ. ຄືລູກຄ້າທີ່ວ່າໃຫ້ເບີໂທທີ່ຢູ່ເພິ່ນສົ່ງມາແລ້ວເນາະ, ເຮົາມາຄລິກເຂົ້າໂຕສ້າງຄຳສັ່ງຊື້ນີ້ເນາະ, ແລ້ວມາໃສ່ທີ່ຢູ່ເນາະ. ຊື່ກັບເບີໂທລູກຄ້າຈະມາອໍໂຕ້ຢູ່ແລ້ວເນາະ, ຊື່ກັບເບີໂທລູກຄ້ານີ້ຈະມາອໍໂຕ້ເນາະ. ແລະທີ່ຢູ່ນີ້ ຖ້າວ່າບໍ່ເຄີຍສັ່ງຊື້ນຳເຮົາເນາະ, ຈະບໍ່ຂຶ້ນປະຫວັດຂຶ້ນມາ ຫຼືວ່າຈະກອກຕາມຂໍ້ມູນທີ່ລູກຄ້ານີ້ໃຫ້ເລີຍເນາະ. ເຮົາກັອບປີ້ເອົາທີ່ຢູ່ຂອງລູກຄ້າມາວາງລົງເນາະ. ແຕ່ວ່າໃນກໍລະນີທີ່ວ່າສຳຄັນອີ່ຫຼີເນາະ, ໃຫ້ແຕ່ລະຄົນນັ້ນໄປເສີດຢູ່ໃນແອັບຂົນສົ່ງກ່ອນວ່າ ລູກຄ້າຜູ້ນີ້ເຄີຍສັ່ງຊື້ນຳມາຜ່ານແອັບຂົນສົ່ງບໍ່ເນາະ, ເຄີຍຝາກໄປສາຂາໃດສາຂາໃດເນາະ, ວ່າຈະເປັນອາລິຊິດບໍ່ ຮຸ່ງອະລຸນບໍ່ເນາະ, ເອົາເບີລູກຄ້າຫັ້ນໄປເສີດເບິ່ງກ່ອນ ເພື່ອໃຫ້ທາງຂົນສົ່ງນັ້ນເຮັດວຽກໃຫ້ເຮົາໄດ້ໄວເນາະ. ແລ້ວກະທີ່ສຳຄັນເລີຍຄືຮຸ່ງອະລຸນນັ້ນເຮົາເຊື່ອມ API ແລ້ວ, ຖ້າວ່າທີ່ຢູ່ນີ້ບໍ່ໄປກັອບປີ້ເອົາຕາມສາຂາທີ່ວ່າຢູ່ໃນແອັບຂົນສົ່ງເນາະ, ບິນອໍໂຕ້ຈະສົ່ງບໍ່ອອກເນາະ. ເພາະສະນັ້ນແລ້ວເຮົາຕ້ອງໄປຂຶ້ນບິນໃຫ້ລະອຽດເນາະ, ທີ່ຢູ່ນີ້ໃຫ້ຕົງກັບແອັບຂົນສົ່ງເລີຍເນາະ. ຫຼັງຈາກນັ້ນເລື່ອນລົງມາ ມາໃສ່ເປັນລະຫັດສິນຄ້າເນາະ, ໄປເສີດລະຫັດສິນຄ້າເນາະ, ກັອບປີ້ເອົາລະຫັດສິນຄ້າທີ່ວ່າລູກຄ້າສົນໃຈຫັ້ນມາວາງຢູ່ບ່ອນຄົ້ນຫາສິນຄ້ານີ້ ແລ້ວກະເລືອກເອົາສີເອົາໄຊທີ່ລູກຄ້າຕ້ອງການເນາະ. ສົມມຸດລູກຄ້າສັ່ງໂຕນີ້ ກະເລືອກເອົາໂຕນີ້ ແລ້ວຫຼັງຈາກນັ້ນມາເລືອກວິທີຊຳລະເງິນເພີ່ມເຕີມ ເພື່ອເພີ່ມຂົນສົ່ງເນາະ ວ່າລູກຄ້າໃຫ້ຝາກໄປໃສເນາະ, ຮຸ່ງອະລຸນບໍ່ ອາລິຊິດບໍ່ເນາະ, ກະເລືອກເອົາໂຕນີ້. ຫຼັງຈາກນັ້ນຖ້າວ່າລູກຄ້າໂອນເງິນເນາະ, ເຮົາກະຄລິກໃສ່ໂອນເງິນເນາະ, ສາມາດຄລິກໃສ່ໂອນເງິນ ແລ້ວກະ COD ຈະເຫຼືອສູນເນາະ. ສົ່ງຟຣີບໍ່ ກະຕິກໃສ່ສົ່ງຟຣີເນາະ. ແລ້ວກະສ່ວນລົດເນາະ, ໃນກໍລະນີທີ່ວ່າລູກຄ້າຕໍ່ລາຄານັ້ນນີ້ ເຮົາສາມາດລົດໃຫ້ລູກຄ້າໄດ້ເນາະ, ສົມມຸດລົດໃຫ້ລູກຄ້າ 5,000 ກີບ ເຂົ້າໄປ 5,000 ກີບ. ຫຼືໃນກໍລະນີທີ່ວ່າລູກຄ້າໂອນເງິນແລ້ວ ເຮົາຢາກແນບສະລິບການໂອນເງິນເຂົ້າໄປເນາະ ພາຍໃນບິນເລີຍ, ເຮົາກະຄລິກເຂົ້າວ່າໂຕເພີ່ມໂນດໜ້າຮ້ານນີ້ເນາະ, ເພີ່ມເຂົ້າໄປ ມາວາງຮູບລົງເນາະ ວ່າລູກຄ້າໂອນເງິນ ຊິສົມມຸດຊະ ໂອນໄປ ແລ້ວມັນຈະແຈ້ງຢູ່ໃນບິນເນາະ, ແລ້ວກະສ້າງຄຳສັ່ງຊື້ເລີຍ. ຖືວ່າສຳເລັດເນາະ ສຳລັບວິທີສ້າງຄຳສັ່ງຊື້ຢູ່ໃນລະບົບແພນເຄກເນາະ. ແລ້ວອໍເດີໂຕນີ້ຈະຂຶ້ນໄປຢູ່ໃນລະບົບ POS ລະບົບຫຼັງບ້ານຂອງເຮົາ ເພື່ອເປັນຍອດສະຫຼຸບຕໍ່ມື້ ສະເລ່ຍຕໍ່ເດືອນຂອງເຮົາເນາະ ວ່າເຮົາຂາຍໄປໄດ້ເທົ່າໃດ COD ມີເທົ່າໃດ ລູກຄ້າໂອນເງິນໄດ້ເທົ່າໃດ ຈະຢູ່ລະບົບສະຕັອກເຄື່ອງຂອງເຮົາ ສະຕັອກຫຼັງບ້ານຂອງເຮົາເນາະ. ໂຕນີ້ຈະເປັນວິທີຂຶ້ນບິນຢູ່ໃນລະບົບ.